ທີ່ສຸດກໍໄດ້ກິນໜັງກອບທຸກຄົນເອີຍ ບາດນີ້. 30 ຫຼັກໄດ້ບາດ ທຸກຄົນບາດ. ຊີ້ນຕິດໜັງ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງນະ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາກໍຊິກຳລັງກິນເຂົ້າກິນນ້ຳທຸກຄົນເອີຍເນາະ ກິນເຂົ້າແລ້ວເຮົາກໍຊິໄປຜູກອູ່ກົບບັກແຕ້ທຸກຄົນເອີຍເນາະ ຫູເຂົ້າ. ຄືວ່າມື້ນີ້ເຮົາກະບໍ່ໄດ້ກັບບ້ານທຸກຄົນ ທີມງານເຮົາກັບກ່ອນເນາະ ແຕ່ຍັງເຫຼືອທີມງານເຮົາສີ່ຄົນທຸກຄົນ ກໍຄືແມ່ທັບກຸ້ງ ແລ້ວກໍນາຍພານເອງ ແລ້ວກໍພານຕ້ອມເນາະ ແລ້ວກໍບ່າວສີເຟືອງຢູ່ນຳມື້ນີ້ສີ່ຄົນ. ມື້ອື່ນຈັ່ງຊິກັບທຸກຄົນເນາະ ຄືກັບຫັ້ນກໍແປດຄົນທຸກຄົນເນາະ. ສ່ວນນາຍພານເອງຢູ່ອີກຈັກຄືນໜຶ່ງກ່ອນ ເພາະວ່າຍັງຕິດໃຈມັນແຮງເນາະ. ຄືນນີ້ກໍພໍ້ບັກເວີ ແຕ່ບໍ່ໄດ້ທັບ ກໍເລີຍຢູ່ຕໍ່ຫັ້ນນະທຸກຄົນ. ເອົາ ມາກິນເຂົ້ານຳກັນທຸກຄົນ. ນີ້ກັບເຂົ້າເຮົາ ອາຫານດີ ອາຫານດີ ມາເດີ ມາເດີ. ກິນມື້ນີ້ກະນີ້ແຫຼະ ອ່ອມນົກ ອ່ອມນົກ. ບ່າວສີເຟືອງໄປຍິງມາ ນົກກະແທກກັບພານຕ້ອມເພິ່ນຍິງມານີ້. ເດີ ທາງກັນ. ເອີ ເອົາ ນີ້ຄືກັນນີ້ເດີ ເດີ ນີ້ ບໍ່ໄດ້ໃສ່ເສື້ອໃດນີ້ ມີແຕ່ ເປີດໂຕເລີຍມື້ນີ້ ເປີດໂຕເລີຍມື້ນີ້. ເອີ ນີ້ຄື ນ້ອຍຊິອາບນ້ຳເດ້ ກິນເຂົ້າແລ້ວເປີດໂຕເດ້ນີ້. ແມ່ທັບກຸ້ງເພິ່ນກໍວ່າຢາກຢູ່ອີກຈັກຄືນໜຶ່ງ ກໍເລີຍຢູ່. ຫາວ່າໄດ້ ເພາະວ່າ ອີຫອກອີເຫັນເນາະ. ເຮົາລົງເມືອບາງເທື່ອເຮົາອາດຈະບໍ່ໄດ້ຂຶ້ນເດ້ ກ່ຽວເຂົ້າ. ເອີ ແມ່ນ ມັນຮອດລະດູການກ່ຽວເຂົ້າລະ. ມີຕຳເຂົ້າປຸ້ນນຳອີກທຸກຄົນເອີຍ. ແຫ້ງເຜັດ ໃສ່ເລີຍ. ເອີ ສຸເອົານ້ຳຕົວໃດເອົາກໍໄດ້ເນາະ. ມັນເຜັດ ຂ້ອຍກິນບໍ່ໄດ້. ເຜັດປານນີ້. ເບິ່ງແມ່ງ ມັນເຜັດ ຊິເອົາໄປລ້າງ. ເຮົາກິນບໍ່ໄດ້ ເຮົາກິນແລ້ວກະເພາະເຮົາຂຶ້ນ. ຄັນວ່າຕຳເຂົ້າປຸ້ນແສບທ້ອງ. ເອົາ ກິນຈົນຈອບແຈບໄປຊັ້ນແຫຼະ. ພະຍາຍາມຈະແລ່ນເຂົ້າປ່າພຸ້ນເດີ. ໂອ້ຍ ແຊບ ອ່ອມນົກທຸກຄົນ ກຳລັງໃຫ້ກິນອາຫານຢູ່. ອັດຢອກ. ປີໜຶ່ງໄດ້ກິນເທື່ອໜຶ່ງນະ ຄືປີທີ່ແລ້ວບໍ່ໄດ້ກິນພໍດີທຸກຄົນ ນົກເນາະ ເພາະວ່າເຮົາບໍ່ມີກະບັງລົມເນາະ. ຄືຕອນນີ້ເຮົາກະມີກະບັງລົມແລ້ວ ເຮົາກະຖືວ່າພໍໄດ້ກິນ ພໍໄດ້ຢູ່ວ່າຊັ້ນຊະ. ນີ້ນົກນີ້ ແຕ່ວ່າແຊບເດ້ທຸກຄົນ. ເວົ້າເລື່ອງນົກນີ້ ນາຍພານມັກສຸດໃຈເລີຍທຸກຄົນ ນົກເນາະ. ມັກນົກຫຍັງ? ແຊບ. ນີ້ນົກໜຶ່ງທີ່ນາຍພານກິນບໍ່ໄດ້. ບອກນຳບໍ່ອີ່ມນະເພິ່ນ ບໍ່ອີ່ມລະ. ພໍແລ້ວບໍ່ ສີເຟືອງ? ຫາໝໍເດີ. ຫໍ່ເຂົ້າໄປນຳ. ເອົາແລ້ວ ເອົາໄປກິນ. ອ່ະ ອອກເດີນທາງຕໍ່ມື້ນີ້ທຸກຄົນເອີຍເນາະ ໄປຫານາງລັດແດງກ່ອນ ຕົ້ນໝາກແຕ້ທຸກຄົນ. ພານຕ້ອມເພິ່ນວ່າມັນເຂົ້າຄືນນີ້ ແຕ່ວ່າມື້ນາຍພານໄປຢາມກັບຫຼັກຫັ້ນ ກໍເຫັນມັນເຂົ້າກິນຢູ່ ແຕ່ນາຍພານບໍ່ແນ່ໃຈວ່າ ນຶກວ່າມັນວ່າມື້ເຂົ້າເນາະ. ພານຕ້ອມຍ່າງມານຳທາງກໍໄດ້ຍິນມັນຂົບ ກໍເລີຍຊິພາພານກຸ້ງໄປນັ່ງມື້ນີ້ ໄປກັບພານກຸ້ງສອງຄົນທຸກຄົນ. ແຕ່ພານຕ້ອມກັບບ່າວເຟືອງເພິ່ນກໍຊິໄປນັ່ງຕົ້ນອື່ນເນາະ ທາງກະຕິນພີ້ ເພິ່ນເຫັນມັນກິນຄືກັນ ກິນຄືນນີ້ໃໝ່ໆເລີຍເພິ່ນວ່າ. ເອົາ ໄປລຸ້ນກັນວ່າຄ່ຳຄືນນີ້ຊິໝານຫຍັງເນາະ ຖືວ່າຢູ່ນຳກັນສີ່ຄົນມື້ນີ້. ເຂົ້າໄປສົ່ງທີມງານເຮົາກ່ອນທຸກຄົນເອີຍເນາະ. ນີ້ແຫຼະ ຕົ້ນແຕ້ຕົ້ນນີ້ ນາຍພານມາຖ້ຽວກ່ອນມັນກິນນະ ຕົ້ນແຕ້ຕົ້ນນີ້. ຊິເອົາພານກຸ້ງມາ ນີ້ແຫຼະ ເພິ່ນມານັ່ງຢູ່ນີ້. ຫ້ອຍ ເຂົາຫັກຕິວອີ່ຫຍັງດີ. ຫ້ອຍ ເຂົາຫັກຕິວໃໝ່. ເອົາ ໄດ້ ຈັ່ງໃດກໍໄດ້. ກູຫັ້ນໂຕຖືສາຍດຽວຂຶ້ນ ປາມໂລດສາຍໜຶ່ງ. ຢ້ານໄມ້ນີ້ ຢ້ານໄມ້ອີ່ຫຍັງຫັກ. ໂອ້ ມົດຫຍັງແຫຼະ? ດຳ. ບໍ່ເປັນຫຍັງມົດດຳ. ໂອ້ຍ ພານໃໝ່ຜູກອູ່ກໍບໍ່ໄດ້ບາດນີ້. ເບິ່ງຊິຜູກໃຫ້ ຖະໜັດນະ. ສັ່ນບໍ່? ເອົາ ເຮັດ ເອົາເບິ່ງ ຜ່ານໃໝ່ ຜ່ານໃໝ່ ບຶ້ງຂຶ້ນອູ່ ຕ້ອງເກັ່ງເດ້ ຊິເປັນນາຍພານນີ້. ຫຍັງ? ກະຊ່າງມັນ ໂຕຢ່າດຶງລົງ. ໂອ້ ຊິຂຶ້ນເຄືອນ້ອຍຫັ້ນ ມັນເປັນບໍ່ແຫຼະເຄືອ? ໂອ້ ຈັກວ່າໂຕຊິຂຶ້ນເຄືອນ້ອຍ ມາຂຶ້ນເຄືອໃຫຍ່ພີ້ດີກວ່າຊັ້ນ. ໄປ ໄປ ຢ່າຫັກມັນຫຼາຍ ໄມ້ມັນຊິສັງເກດເຫັນ. ເອົາ ເບິ່ງຂຶ້ນ ນີ້ ເບິ່ງຂຶ້ນ ເອົາ ເຮັດ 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 ເອົາ ເຮັດ ເອົາ ກວ່າຊິບືນໄດ້ ເອົາ ນັ່ງທ່າປັບ ນີ້ ເຮັດ ຜ່ານໃໝ່ ຜ່ານໃໝ່ ເອົາໃຈຊ່ວຍຜ່ານໃໝ່ເດີທຸກຄົນເດີ. ອູ້ ປະອັນນັ້ນໄວ້ຫັ້ນກໍໄດ້. ເອົາ ຮຽບຮ້ອຍ ເອົາກະບັງບໍ່ບັດນີ້? ໂອເຄ ສົ່ງຜ່ານກຸ້ງແລ້ວ ເຮົາໄປຕໍ່ບັດນີ້ທຸກຄົນເອີຍເນາະ. ແຕ່ວ່າຕົ້ນນີ້ກໍມີຄົນມານັ່ງຢູ່ເດ້ທຸກຄົນ ແຕ່ວ່າຮອຍໝູນີ້ເຂົ້າເນາະ ແຕ່ວ່າມັນຊິເຂົ້າຕອນໃດເນາະ. ຮອຍຄົນນີ້ຈັກຊິນັ່ງຕອນໃດ ເຮົາກໍບໍ່ທັນຮູ້ທຸກຄົນເອີຍ. ແຕ່ວ່າມື້ໃນຜ່ານມາບໍ່ເຫັນຮອຍເຂົ້າ ຊິເຂົ້ານັ່ງຫວ່າງເຊົ້ານີ້ນະ ຢ້ານແຕ່ເປັນຜ່ານແດດນະທຸກຄົນເອີຍ. ສ່ວນນາຍພານໄປຕໍ່ບັດນີ້ ເຮົາຊິນັ່ງກັນເຫິງເຕີບແລ້ວມື້ນີ້ເນາະ. ເຮົາຊິນັ່ງຢູ່ນີ້ກ່ອນຈັກປະມານ 2-3 ຊົ່ວໂມງພຸ້ນແຫຼະທຸກຄົນ ປະມານ 5 ທຸ່ມຈັ່ງຊິລົງນະທຸກຄົນ. ຫຼັງຈາກເຮົາສົ່ງຜ່ານກຸ້ງມາແລ້ວ ເຮົາກໍຊິມານັ່ງເນາະ. ລໍລຸ້ນກັນທຸກຄົນວ່າມັນຊິເຂົ້າຫຼືບໍ່ເຂົ້າເນາະ. ແທ້ໆ ມື້ຄືນນີ້ມັນກໍເຂົ້າທຸກຄົນເອີຍ ແປະເນາະ. ເອົາ ລຸ້ນກັນ ລຸ້ນກັນທຸກຄົນ. ເອົາ ຫຼັງຈາກເຮົານັ່ງເຫິງເຕີບແລ້ວເນາະ ຕອນນີ້ກໍເວລາ 5 ທຸ່ມແລ້ວທຸກຄົນ. ນາຍພານກໍຊິຫາລົງເລາະໄຕ້ຕາກ່ອນ ເພາະວ່າມັນດົມເນາະ. ກົມໝາກແຕະມັນກໍຄືຊິບໍ່ເຂົ້າແລ້ວທຸກຄົນ. ຫາເລາະໄຕ້ຕາ ຫາວ່າພໍອີເຫັນກໍມີເນາະ ເພາະວ່າມື້ອື່ນເປັນມື້ກັບບ້ານເນາະ. ແຕ່ອີເຫັນກັບບ້ານກໍຍັງດີນະທຸກຄົນ. ທຸກຄົນ ຕອນນີ້ເຮົາກໍທັບບັກເວີນີ້ນະທຸກຄົນເນາະ. ຕອນນີ້ເຮົາທັບບັກເວີ ນາຍພານຄິດວ່າຖືກແລ້ວທຸກຄົນ ເພາະວ່າມັນແລ່ນໄປທາງໜ້າຫັ້ນ ປະມານ 10 ຫຼືວ່າ 20 ແມັດນີ້ແຫຼະ. ນາຍພານໄດ້ຍິນມັນດົມ ມັນດັງຢູ່ບ່ອນດຽວນະ ຄຶກຄັກ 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 ຢູ່ບ່ອນດຽວ ຄິດວ່າມັນດົມແຫຼະ. ບັກແຜດນາຍພານທຳງານແລ້ວທຸກຄົນ ບັກແຜດນາຍພານທຳງານແລ້ວ. ໄປ ໄປລຸ້ນກັນທຸກຄົນ ເຂົ້າໄປນຳກ່ອນບັດນີ້. ໂອ້ ຈົນຂິວທຸກຄົນເລີຍ ຈັກຢູ່ຫວ່າງໃດ. ນີ້ແຫຼະ ຊື່ແຖວນີ້ແຫຼະທຸກຄົນ ນາຍພານທັບ. ມັນແລ່ນໄປນີ້ ຂິວແຮງຂະໜາດທຸກຄົນ. ໄຟໂຕເປີດແຮງໆ ເອົາເດີ. ນີ້ ມັນແລ່ນໄປນີ້ແຫຼະ. ຈັກວ່າມັນຊິໄປຫຼົບບ່ອນໃດຍາມກາງຄືນທຸກຄົນເອີຍ. ນີ້ຫ້ອຍກໍບໍ່ເຫັນ. ຮະ ໃກ້ທາງບໍ່? ຄັນໃກ້ທາງບໍ່ແມ່ນ ເພາະວ່າມັນຢູ່ໃນ ມັນແລ່ນຢູ່ໃນ. ຫຶ? ຫ້ອຍມັນຫາກິນບໍ່ຈັກ. ຫຶ? ຄິວບໍ່? ນຳໄປເບິ່ງຫາວ່າມີຢາງ. ຫຶ? ໂອ້ ທຸກຄົນ ນີ້ໆ ເຫັນແລ້ວນີ້ ບ່ອນນາຍພານຢືນຍິງ ນີ້ ຍ່ຽວແຕກເລີຍນີ້. ຄິດວ່າຮ້ອຍທັງຮ້ອຍ ຖືກເບິດຫົກລູກທຸກຄົນ. ນີ້ ຖືກເບິດຫົກລູກເລີຍ ເພາະວ່າ ມັນຫັນໜ້າໄປໃສ? ມັນຫັນໜ້າມານີ້ ມາສະດຽງມານີ້ ມັນໄປພຸ້ນເລີຍເນາະ. ເຮົາຍິງໃສ່ຂີ້ແຮ່ແດງມັນ ຖືກ ທັງຮ້ອຍທັງຮ້ອຍຖືກ. ໂອ້ ເຮົາຍິງຕັດເຂົ້າມານີ້ ນີ້ ລູກປືນບໍ່ເຫັນຖືກໄມ້ພໍລູກເລີຍທຸກຄົນນີ້. ມັນຢືນບັງຕົ້ນນ້ຳໜ້ອຍ. ເອີ ນີ້ ໝູຊິຢູ່ຫວ່າງນີ້ແຫຼະນີ້ ນີ້ ມັນຊິຢູ່ຫວ່າງນີ້ ນີ້ ຍ່ຽວແຕກເລີຍ. ນີ້ ລູກປືນຊິມາຊື່ຫວ່າງນີ້ ປືນຊິມາຊື່ຫວ່າງນີ້ ເພາະວ່າ ນີ້ ບ່ອນນີ້ຂາມັນ ຂາຫຼັງມັນ ບ່ອນນີ້ເນາະ ເຮົາຍິງຊ່ວງໜ້າມັນ ລູກປືນຊິຢູ່ຫວ່າງນີ້ແຫຼະ. ໂອ້ຍ ທຸກຄົນເອີຍ ເຮົາຊິປະກ່ອນເນາະ ມື້ອື່ນເຊົ້າເຮົາຈັ່ງຊິມານຳທຸກຄົນ ເພາະວ່າຕອນນີ້ເຮົາກໍບໍ່ເຫັນຮຸ່ງນະທຸກຄົນນະ ເຫັນແຕ່ຮອຍບ່ອນຍິງນີ້ແຫຼະ ແຕ່ນາຍພານຄິດແນ່ໆວ່າຖືກເບິດນະ ຫົກລູກນາຍພານໃສ່ເນາະ ລູກໂດດເບິດທຸກຄົນເອີຍ. ໂອ້ ນາຍເດ້ ບັກທອກໃຫຍ່ເລີຍທຸກຄົນ. ນີ້ຮອຍມັນ ນາຍພານຊິໃຫ້ເບິ່ງຮອຍໃຫຍ່ເລີຍທຸກຄົນ. ນີ້ອີກ ນີ້ ແມ່ນບໍ່ນີ້? ຕົວນີ້ມັນຂວດດິນເນາະ ຕົວນີ້ເນາະ ມັນຢັນນີ້ ຕົວນີ້ມັນຢັນ. ໂອ້ ນີ້ແຫຼະສາເຫດເຮົາທັບກາງຄືນນະ ຄືວ່າມັນບໍ່ຢູ່ກັບບ່ອນ ເຮົາກະນຳ ກະນຳຍາກທຸກຄົນ ມັນບໍ່ມີພື້ນ ບໍ່ເຫັນຮຸ່ງຄືກາງເວັນເນາະ. ເອົາ ເຮົາຊິປະມັນກ່ອນ ມື້ອື່ນເຊົ້າພຸ້ນແຫຼະຈັ່ງຊິມາເບິ່ງມັນ. ຫາກນາຍພານຄິດວ່າແນ່ໆ ຫັ້ນກະ ນາຍພານໄດ້ຍິນລະຫັດມັນລົ້ມຢູ່ແຖວນັ້ນເນາະ ແຕ່ວ່າໄປເຍືອງຫາມັນບໍ່ເຫັນນະທຸກຄົນ. ເຮົາກະຊິປະມັນກ່ອນເນາະ. ຫຼາຍເດ້ທຸກຄົນເອີຍເນາະ ໝູມັນໃຫຍ່ ສາເຫດມັນບໍ່ຢູ່ກັບບ່ອນທຸກຄົນ. ນາຍພານຄິດວ່າ ນາຍພານຫັ້ນທັບຂີ້ແຮ່ແດງມັນທຸກຄົນນະ. ນາຍພານຄິດວ່າຖືກເບິດຫົກລູກນະ ລູກກະບັງເຮົາຫັ້ນ ເຂົ້າເບິດເຕັມໆເລີຍ ບໍ່ເຫຼືອ. ບໍ່ລອດຕິ. ຄິດວ່າບໍ່ລອດ ເພາະວ່າມັນແລ່ນໄປທາງໜ້າຫັ້ນ ມັນລົ້ມນະທຸກຄົນ. ນາຍພານໄດ້ຍິນມັນລົ້ມເຫິງເຕີບ ແຕ່ນາຍພານກະໄປຫາກະບໍ່ເຫັນເນາະ ເພາະວ່າມັນກາງຄືນນະ. ເອົ້າ ລຸ້ນກັນມື້ອື່ນພຸ້ນແຫຼະທຸກຄົນເນາະ. ຕອນນີ້ກໍນາຍພານກໍຊິໄຕ່ຕາເມືອທັບພຸ້ນແຫຼະ ໄປຕໍ່ທຸກຄົນເອີຍ ພຸ້ນແຫຼະ ມື້ອື່ນເຊົ້າພຸ້ນຈັ່ງມາລຸ້ນນຳກັນເນາະ ວ່າຊິລົ້ມຫຼືບໍ່ລົ້ມເນາະ. ນາຍພານກໍອັນນີ້ຍັງບໍ່ທັນຮູ້ຢູ່ ແຕ່ວ່າແນ່ໆຫັ້ນ ໂລນເຕັມໆທຸກຄົນ 6 ເມັດເລີຍ ໃສ່ ມີແຕ່ລູກໂດດເບິດເນາະ. ຄິດວ່າໄປກໍຊິໄປບໍ່ໄກດອກທຸກຄົນ ເພາະວ່ານາຍພານໄດ້ຍິນສຽງລະຫັດມັນລົ້ມແຫຼະເນາະ ແຕ່ວ່າເຮົາເຂົ້າໄປຫາມັນບໍ່ເຫັນນະທຸກຄົນ ມັນກາງຄືນເນາະ ບໍ່ຄືກາງເວັນເຮົາແນມໄດ້ໄກ ກາງຄືນເຮົາກໍແນມໄດ້ແຕ່ແສງສະຫວ່າງໄຟເຮົາທຸກຄົນເອີຍ. ເຮົາກໍຊິໄຕ່ຕາຫັ້ນແຫຼະ ອີເຫັນເມືອເລີຍທຸກຄົນ ເມືອທັບເຮົາພຸ້ນ ຖ້າທີມງານເຮົາ ພານຕ້ອມກັບບ່າວເຟືອງເນາະ ເພິ່ນໄປນັ່ງກົກບົກຄືກັນຫັ້ນແຫຼະ. ແຕ່ມື້ອື່ນກໍຊິເອົາທີມງານພານປ່າມານຳພ້ອມທຸກຄົນເນາະ ທີມງານພານປ່າເພິ່ນກໍບໍ່ທັນເມືອເລີຍທຸກຄົນ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍເນາະ ແຕ່ທີມງານເຮົາກໍຍັງບໍ່ທັນມາຢູ່ ພຸ້ນແຫຼະ ລໍກັນມື້ອື່ນພຸ້ນເນາະທຸກຄົນ. ເຮົາຊິໄປນຳບັກເວີທີ່ເຮົາທັບໃນຄ່ຳຄືນນີ້ເນາະ ວ່າມັນຊິຢູ່ຫຼືບໍ່ຢູ່ ໄປລຸ້ນນຳກັນມື້ອື່ນທຸກຄົນເອີຍເນາະ. ຫາກນາຍພານຄິດວ່າແນ່ໆວ່າຢູ່ແຫຼະທຸກຄົນເອີຍເນາະ ເພາະວ່າມັນໄປແຫຼະ ມັນລົ້ມທຸກຄົນ ມັນລົ້ມ ນາຍພານກໍເຂົ້າໄປຫາກໍບໍ່ເຫັນນະທຸກຄົນ. ແລ້ວກໍໜຶ່ງມາ ໝູທອກນີ້ ໝູໃຫຍ່ນີ້ ເຮົາກໍບໍ່ຫານເຂົ້າກາງຄືນທຸກຄົນເນາະ. ພຸ້ນແຫຼະ ລໍລຸ້ນມື້ອື່ນເຊົ້າທຸກຄົນເອີຍ. ຍັງເຂົ້າໄປກ່ອນ ບາດນີ້ ເຂົ້າໄປແຕ່ເຊົ້າທຸກຄົນເອີຍ. ໜຶ້ງເຂົ້າແລ້ວ ເຮົາກໍຊິລົງເອົາ ເບິ່ງມອງເຮົາກ່ອນ ມອງເຮົາໃສ່ໄວ້. ມື້ຄືນນີ້ລົງຢາມ ພານກຸ້ງເອົາລົງເອົາສອງໂຕເນາະ ຄືນນີ້ ມີແຕ່ປູລຸກເລີຍທຸກຄົນ ພານກຸ້ງເອົາ. ໂອ້ຍ ນີ້ ຕຸ້ຍເຕັມຂວດພໍດີ. ໂອ້ຍ ແມ່ທັບກຸ້ງມາເຂົ້າຫຼາຍໂພດ ເຕັມຂວດເລີຍ ຍັງຕິບໜຶ່ງອີກ ບໍ່ທັນໄດ້ຈົກ. ທີມງານເຮົາບໍ່ທັນເຫັນມາຊ້ຳ ທີມງານເຮົາ ພານຕ້ອມ ເຕັມພໍດີ ເຕັມຂວດເລີຍ. ລົງເອົາມອງອີກກ່ອນບາດນີ້. ເຢັນດີໆ. ນີ້ຖືກໄດ້ທຸກຄົນ ນີ້ຖືກແມງຍາວໂຕໜຶ່ງທຸກຄົນ ຕາເຕືອຍ. ໂອ້ຍ ຈັກຫຼາຍມາຖືກອັນນີ້ ປາລຸກກໍຖືກບໍ່ຫຼາຍທຸກຄົນເອີຍເນາະ ຖືກໜ້ອຍໜຶ່ງປາລຸກ. ນີ້ເບິ່ງ ບໍ່ມັນໄດ້ດອກ ກໍຊິເອົາກ້ອຍແຊບເລີຍປານີ້ເນາະ. ເວົ້າເລື່ອງປາກ້ອຍນີ້ ໂອ້ຍ ມີແຕ່ປານີ້ແຫຼະກ້ອຍແຊບກວ່າໝູ່ ປາຊິເອົານີ້ ມັນໃນຍາມນີ້. ຖືກແຕ່ປາຊິອາວມື້ນີ້ ປາລຸກຖືກບໍ່ຫຼາຍ ຊິອາວຫີບໜຶ່ງ ປາລຸກຖືກສີ່ໂຕ ຫົກໂຕ ກັບຄືນນີ້ສອງໂຕ ປາລຸກ. ປີ້ງປາຖ້າພານຕ້ອມກ່ອນ ທັນເຫັນມາຢູ່. ເລື່ອງນຳແຖມເດີນີ້ ພໍ່ໃຫຍ່ປີ້ງແລ້ວນີ້ ແມງຍາວທີ່ຖືກໝ້ອງ. ຊີ້ນຫຼາຍເດ້ ຍາມນີ້ ເຂົາວ່າມັນມັນເດ້ຍາມນີ້ເນາະ. ຈັ່ງຫວະ. ອ່ະ ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປນຳໝາກເວີທີ່ເຮົາທັບມື້ຄືນນີ້ ໝາກ 100 ໂລທຸກຄົນເອີຍເນາະ. ຈັກວ່າຊິຢູ່ບໍ່ຢູ່ເນາະ. ນີ້ກໍໄປກັບພໍ່ໃຫຍ່ເນາະ ພໍ່ໃຫຍ່ເຊົາ ແລ້ວກໍພານກຸ້ງຫັ້ນ ຖ້າເອົາພານຕ້ອມນະ ເພິ່ນຊິໄປນຳຫຼັງທຸກຄົນ ເພາະວ່າເຮົາອອກໄປນີ້ ເຮົາກໍຊິໄປລັດພານປ່າ ຊິໄປຊວນທີມງານພານປ່ານຳເນາະ ຢ້ານພານປ່າເພິ່ນກັບແຕ່ເຊົ້າ ກໍເລີຍໄປລັດເພິ່ນ ຢ້ານວ່າເພິ່ນກັບເນາະ. ແຕ່ວ່າທີມງານເຮົາເມືອເບິດແລ້ວ ແຕ່ມື້ວານນີ້ແປດຄົນເນາະ ທີມງານເຮົາເມືອວານນີ້. ຖ້າວ່າທີມງານເຮົາຢູ່ນີ້ມ່ວນຂະໜາດນະທຸກຄົນ ມື້ນີ້ ໝາກ 100 ໂລທຸກຄົນ ໝາກ 100 ໂລ. ພານຕ້ອມເພິ່ນກະໄປນັ່ງກົກບົກຄືນນີ້ ຈັກຈັ່ງໃດ ເວົ້າຫາກະບໍ່ໄດ້ຍິນ ບໍ່ຕິດ. ໄປ ໄປ ດຸນກັນບັດນີ້ ມາແປວ ທີມງານບໍ່ທັນມາບໍ່? ບໍ່. ໂອ້ ກະຊິມາຊວນໄປນຳໝູ່ ຍິງຄືນນີ້ ຍິງຢູ່ໃສ? ນີ້ແຫຼະທາງພູມັນ. ເຈັບບໍ່? ຫົວ ຍ່ຽວແຕກ ບັກແພດແດ່ ພາດເພິ່ນ. ເຈົ້ານຳແລ້ວບໍ່ຄືນນີ້? ຂ້ອຍບໍ່ໄດ້ນຳນະ ຂ້ອຍ ມັນແລ່ນໄປຫັ້ນ ຂ້ອຍໄດ້ຍິນສຽງມັນດົມຫັ້ນ ດົມເຫິງເຕີບແລ້ວກໍຂວະ ຂວະ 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 ຢູ່ມັນເກົ່າຫັ້ນແຫຼະ ຫາກຂ້ອຍໄປຍ່າງຫາບໍ່ເຫັນ ຂ້ອຍກໍມາຄືນ. ບໍ່ມາຫຍັງ ບໍ່ມາຫຍັງ ໄດ້ນົກເດືອງ. ແມ່ນ ຕົວດຽວນີ້ ຕົວດຽວນີ້ແຫຼະ. ນົກເດືອງ. ບໍ່ເຫັນເນາະພານຕ້ອມ. ບໍ່. ອ່ະ ຕອນນີ້ເຮົາກໍມາຮອດທັບພານປ່າແລ້ວ ແຕ່ເພິ່ນກໍຍັງບໍ່ທັນກັບເລີຍທຸກຄົນເນາະ ກໍເລີຍຊິສູ່ເອົາເພິ່ນໄປນຳບັກທອກໃຫຍ່ຫັ້ນແຫຼະ ບັກ 100 ໂລທີ່ນາຍພານທັບມື້ຄືນນີ້ເນາະ. ທີມງານເພິ່ນກໍຍັງບໍ່ທັນມາດອກທຸກຄົນ ແລ້ວກໍເພິ່ນເອງກໍກຳລັງມາແຕ່ລັດໝ່ອງໜຶ່ງເນາະ. ເພິ່ນໄດ້ນົກອັນນັ້ນ ນົກເດືອງຕົວໜຶ່ງມາ. ອ່ະ ຕອນນີ້ກໍທີມງານພານປ່າເພິ່ນກໍມາແລ້ວເນາະ ກໍເພິ່ນວ່າໃຫ້ໄປເອົາອີ່ຫຍັງແຫຼະ ຢູ່ເຫງົາຮັງເຫງົາອີ່ຫຍັງກໍບໍ່ຮູ້ເນາະ. ກໍນາຍພານກໍຊິລອງໄປເອົາເບິ່ງວ່າມັນຊິເປັນອີ່ຫຍັງເນາະທຸກຄົນເນາະ. ເອົາໄປລຸ້ນນຳກັນທຸກຄົນ. ນີ້ ທີມງານພານປ່າເພິ່ນໄດ້ບັກເວີທຸກຄົນ ບັກເວີນີ້ ໂຕບັກໃຫຍ່ເຕີບເລີຍທຸກຄົນ. ປະມານ ໂອ້ ຫາງ 20 ໂລ ໄດ້ແລ້ວ 20 ໂລບໍ່? ທອກ ທອກທຸກຄົນ ທອກນ້ອຍເນາະ ນີ້ທອກນ້ອຍເດ້ທຸກຄົນເອີຍ. ອ່ະ ນີ້ທຸກຄົນ ກໍຄືທີມງານພານປ່າເພິ່ນໝານບັກເວີມາເນາະ ກໍປະມານຢູ່ 30 ໂລທຸກຄົນເອີຍເນາະ. ທີແລກເຮົາວ່າເຮົາຊິໄປນຳບັກທອກທີ່ເຮົາຍິງມື້ຄືນນີ້ ບັກ 100 ໂລເນາະ ແຕ່ມາພໍ້ທີມງານພານປ່າເພິ່ນໄດ້ມາອີກຕົວໜຶ່ງນີ້ເນາະ. ໄປ ເອົາເມືອໄປ ໄປ ໄປ ໄປກ່ອນ ໄປກ່ອນບໍ່? ໄປກ່ອນກໍໄດ້. ໃນທີ່ສຸດກໍໄດ້ກິນໜັງກອບທຸກຄົນເອີຍ ບາດນີ້ ບາດໃດກໍໝານແຕ່ກັບພານປ່າ. ພານປ່ານີ້ດວງດີເດີ ພານປ່ານີ້. ຈັ່ງໃດ? ພຸ້ນໆ ໄປເອົາໝູ່ ໂອ້ຍ ໄປນັ່ງຖ້າຫົວໜ້າເພິ່ນໃນນັ້ນ ທັບອັນນັ້ນ ຍິງນົກ ຍິງນົກ ແມ່ນ ກໍເລີຍນອນ ນອນຖ້າ ເມື່ອຍແຕ່ນອນ ແລ້ວກໍເລີຍຊິເອີ້ນເພິ່ນ ກໍເລີຍຈົກຢາອອກມາຫ້ຳ. ຢູ່ໃສລະ? ທັບຢູ່ໃສ? ເດ້ ທາງລົງນີ້ເດ້ ໃນດ່ານຮັງໝ່ອງພັນມອງທັບ. ພາກຕີນເບື້ອງນັ້ນບໍ່? ບໍ່ໄດ້. ໂອ້ ຢູ່ບ່ອນ ດ່ານຍາວໆ. ໂອເຄ ໂອເຄ ຮູ້ຢູ່. ກໍໜຶ່ງນອນ ເມື່ອຍນອນ ແລ້ວລຸກຂຶ້ນມາ ເພິ່ນເຫັນເພິ່ນຍ່າງມາກຶບໆເລີຍ ຍ່າງສອງໂຕ ສອງໂຕ ວ່າຊິເອົາໂຕໃຫຍ່ແລ້ວ ມັນພັດຢູ່ຊິໃກ້ໆໜ້ອຍໜຶ່ງ ບັດໝໍນີ້ຊິຮອດແລ້ວ ກໍເລີຍຈຳເອົາຊະ. ຊິໄປເອົາຫຍັງໂຕໃຫຍ່ ເອົາໂຕນ້ອຍ ມັນຈັ່ງ ເຫັນບໍ່ ຂ້ອຍຍິງໂຕໃຫຍ່ຫັ້ນ. ໂຕໃຫຍ່ມັນໄກແດ່ ຢ້ານມັນບໍ່ລົບ ເພາະຕົວເອງຢ້ານ ຂ້ອຍຢ້ານຍິງໂຕຮອດ. ຂ້ອຍເຮັດໂຕໃຫຍ່ຄືນນີ້ ມັນບໍ່ອັນນີ້ ພານແປວເພິ່ນຈັດທຸກຄົນ 30 ໂລ 30 ໂລນີ້. ວ່າທີແລກວ່າຊິ ໄປນຳຂອງນາຍພານທັບມື້ຄືນນີ້ ກໍເລີຍມາ ເພິ່ນມາພໍ້ເພິ່ນໄດ້ກ່ອນບັດນີ້ເນາະ. ເອົາ ໂອ້ ບໍ່ໄດ້ໃສ່ນ້ຳກ່ອນເນາະ. ເອົາບ່ວງເດ້ ໃຫ້ທີມງານເຮົາ ໃນບ້ານປ່າມັນເຮັດ ໃສ່ອີກ ໃສ່ນີ້ ບ່ວງຊັ້ນແຫຼະ ໂອ້ຍ ໂອ້ ເຫຼືອງ ເຫຼືອງຂະໜາດທຸກຄົນເອີຍ ນີ້ ບໍ່ໄດ້ໃສ່ນ້ຳເດ້ນີ້ ເຫຼືອງແພມເລີຍນີ້. ໄປນອນມືກາຍນະ ຜາຄາສູບຢາທາເປ້ງຍິງນົກ ຈັກເຮັດຈັ່ງໃດ ຂອບທຸກຄົນ ປະມານນາທີ ອັນນັ້ນນະ ໃຫ້ມັນສົດ ໆ ອ່ະ ຕອນນີ້ເຮົາກະກຳລັງເລີ່ມ ຊິເລີ່ມໜັງກອບແລ້ວທຸກຄົນເອີຍ. ໜັງນີ້ກະງາມດີທຸກຄົນ ເຫຼືອງແພມໆເລີຍ ເພາະວ່າເນາະ. ເອົາ ກິນໂຕນີ້ຕໍ່ ກິນໂຕນີ້ແລ້ວໄປຕໍ່ອີກເດ້ທຸກຄົນເອີຍເນາະ. ໂອ້ຍ ນີ້ກໍທັນກັນພໍໄດ້ຍິງນະ ເບິ່ງເປົ້າມັນເຂົ້າ ມັນເບິດ ຈີ່ຫູມັນກ່ອນ ຫູໝູເດ້ ແມ່ນຫູມັນເດ້ ຫູໝູທຸກຄົນເດ້ ນີ້ຫູມັນ ມັນຢູ່ໃນແບບກັນເອງ ຫູກອບ ຫູກອບ ມາດນ້ອງ ເກືອກ່ອນ ຊີ້ນສົ້ມ ຊີ້ນສົ້ມມັນນີ້ ໝັກມັນແຊບໆກ່ອນທຸກຄົນເດ້ເນາະ. ເຫັນວ່າມາຢູ່ປ່າຢູ່ດົງກໍດີ ພໍອັນນີ້ອີກນີ້ ແຕ່ວ່າແຍກບໍ່ ແຕ່ວ່າບີມັນບໍ່ທັນໄດ້ເອົາອອກ ທຸກຄົນກໍເລີຍເອົາດອກ ຖອກໜ້ອຍ ໂອ້ຍ ມາໄດ້ກິນກັບພານແປວບັດນີ້. ຈັກໄປໃສແລ້ວພານແປວ ໃສແລ້ວພານແປວ ພານແປວກໍເອົາແຈ່ວ ແຈ່ວບໍ່ ເອືອບມັນເດີ ເອືອບມັນເດີ ເອືອບແລ້ວນີ້. ປີ້ງກ່ອນ ຊີ້ນສົ້ມມັນ ປີ້ງນົກກິນບ່ອນຍິງໝູ ແມ່ນວ່າເພິ່ນບໍ່ຄິດວ່າຢ່າງຍ່າງ ໂຕະຂີ້ເຖົ້າເລີຍເພິ່ນເອີຍ ເອົາມາໂຕະຂີ້ເຖົ້າມັນບໍ່ແຊບນະນີ້ ຕ້ອງໄດ້ໂຕະຂີ້ເຖົ້າ. ເອົາ ຊອຍຖ້າແຈ່ວນີ້ ເອົາ ຊອຍຖ້າແຈ່ວບໍ່ ຖ້າແຈ່ວບໍ່ບີມັນລຸງ ຮະ ລຸງ ຖ້າແຈ່ວບໍ່ບີມັນ ຄືດົນແທ້ບໍ່ໄດ້ໄປ ຈັກ ຈັ່ງວ່າ ຄ້າຍໆຄືເຖິງ ໄດ້ບໍ່ຫຼັກ ໄດ້ອັນນີ້ ເວົ້າໄປ ຮະ ບໍ່ຮອດ ບໍ່ຮອດ 900 ໂອ້ ເຫຼືອງແພມເລີຍ ເບິ່ງ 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 ຊີມກ່ອນ ຊີ້ນສົ້ມນີ້. ຊີມອັນນັ້ນດິ ຊີ້ນສົ້ມພັນທອງ ຄືຫວານ ມັນສົ້ມເນາະ ມັນສົ້ມ ຖ້າວ່າຊີ້ນສົ້ມມັນສົ້ມ ມັນຢາກອອກນຸ້ມໆ ຊີ້ນສົ້ມໆຈັກໜ້ອຍໄດ໋ທຸກຄົນເອີຍ ເນາະ ແຊບເນາະ. ຍັງຖ້າແຕ່ແຈ່ວນະທຸກຄົນເອີຍ ແມ່ທັບກຸ້ງເພິ່ນໄປເອົາແຈ່ວເນາະ ຍັງບໍ່ທັນມາຊ້ຳ. ກິນຖ້າແຈ່ວທຸກຄົນເອີຍ ນີ້ ຊີ້ນສົ້ມກໍຊິເບິດແລ້ວ ນັ່ງກິນ ເອົ້າ. ຊິຜູກຄືກັນແຫຼະລົງມາ ຫິວເອົາບັກຢາງມາຜູກເລີຍ ພໍດີແຫຼະ ຍັງກໍຖືປືນລົມໄປ ມັນກໍໄດ້ສອງ ກ່ຽວເຂົ້າແລ້ວຈັ່ງມາ ໄປຍິງວ່ານີ້ ໃສ່ຖືກ ຫົວສັກກະທິ ລັກ 30 ລັກໄດ້ບາດ ຊີ້ນຕິດໜັງ ລຸງວ່າໃຫ້ເອົາ 15 16 ແຜ່ນ ຂ້ອຍຊິລື່ນລຸງເອົາ 20 ແຜ່ນ 20 ແລ້ວພໍດີ ມັນຈະກວ້າງ ແມ່ນແຫຼະ ມັນຈັ່ງບໍ່ເຮັດເຮົາເຮັດຮ້ານເຮັດຫຍັງມັນກໍສະບາຍ ຂ້າງລະ 10 ຊ່ຳໂມງຫ້າມຂ້ອຍກວ້າງ ເອົາ ເຮົາຈົນຊິ ຂອບໃຈ ຂອບໃຈ ໂອ້ ເບິ່ງໝໍນະ ມາເລີຍ ລາກຂາໄປ ຊິຍ່າງເມືອລໍຮອດບໍ່ແນວນີ້ ເອົາໝໍໄປນຳ ເຂົາຄິດອີ່ຕົ້ນໝໍແກ່ ມັນສາດອາຈານ ເປັນຈັ່ງໃດ ໝໍເຈັບຂາ ຮະ ມາ ມາທຸກຄົນ ກິນໜັງກອບນຳກັນນີ້ ອືດເມືອເຮືອນ ໂອ້ ຕັບຫວານ ໜັງກອບນີ້ ແຈ່ວມາແລ້ວທຸກຄົນ ຄຳດຽວ ໄປທາງຂ້າງເລີຍ ຖອຍເລີຍແຕ່ກັບຕັບຫວານ ແລ້ວຕັບຫວານບໍ່ມີຕັບເຄັມ ຄັກ ລາບປາກສີເຟືອງເລີຍມື້ນີ້ ເພິ່ນບໍ່ໄດ້ເມືອມື້ວານ ເມືອໄປຍັງຄາເຈັບຂາ ແຮງເຈັບກວ່າເກົ່າແລ້ວບໍ່ ແຮງກວ່າເກົ່າ ໂອ້ ຄັກອີ່ຫຼີທຸກຄົນ ເບິ່ງ ລຸງເຈົ້າກິນຢູ່ບໍ່ຕົວນີ້? ຮະ ໃສ່ຜັກໃໝ່ພ້ອມທຸກຄົນ ໃສ່ຈຸ ໃສ່ຈຸ. ໜັງຫໍ່ໃບດິນໄມ້ ຫຼືວ່າດອກແຄເນາະ ດອກແຄ ດອກແຄ ມັນບໍ່ຄືນະ ຫໍ່ໜັງ ຫໍ່ຕັບມັນໂລດເຮີ້ຍ. ໂອ້ຍ ຫໍ່ໜັງມັນຈະ ບໍ່ ອັນນັ້ນກອບ ແລ້ວກໍນິ້ມເດ້ນີ້ ບໍ່ຄືຫໍ່ຕັບດອກ. ບໍ່ທັນໄດ້ຄືນນີ້ ເອົາເຂົ້າອີກແລ້ວນີ້. ເອົາເດີ ສີເຟືອງມາຕົວໃດ ຂົມອຳລຳເດີທຸກຄົນ. ຂົມຫາແຈ່ວ ແຈ່ວຂົມ ເນາະ ແຈ່ວບີເບິດຕົວນັ້ນ ມາ ມາ ມາ. ມື້ນີ້ເປັນພາເຂົ້າສາມັກຄີທຸກຄົນເອີຍເນາະ ຖືວ່າມາພໍ້ກັນກັບພານປ່ານີ້ກໍໝານລວມກັນອີກຄືເກົ່າ. ຈັກຊິໝານໂຕໜຶ່ງ ຈັກຊິໂຕສອງເນາະ. ສອງໂລດແຫຼະ. ໂອ້ ພານປ່າວ່າສອງເນາະ ຄັນວ່າໄປໝານຂອງນາຍພານອີກ ໂອ້ ບັກ 100 ໂລເດ້ທຸກຄົນ. 100 ໂລພຸ້ນໃດ໋ ຊິເອົາ ເຮົາກິນເຂົ້າມື້ນີ້ນະທຸກຄົນ ໄປທາງພຸ້ນກໍເຫັນອັນນັ້ນ ຜົວອາເລົາເນາະ ສັນພູອາເລົາທາງນັ້ນ ກິນແບບທຳມະຊາດເລີຍນະມື້ນີ້ ຝົນກໍຊິຕົກ ໝູກໍຍັງບໍ່ທັນໄດ້ໄປນຳມື້ນີ້. ເອົ້າ ເບິ່ງແມ່ທັບກຸ້ງຈົນປາເສື້ອໃສ່ເພິ່ນເຮັດ ອັນນັ້ນຫັ້ນ ຫູສົ່ງຫັ້ນ ຫັ້ນ ຍານອອກແດ່ເດີ ຢ້ານມັນຄັບໂພດ ຫູສົ່ງຫັ້ນ. ໂອ້ຍ ໝາຕົວນີ້ອັນຕະລາຍໄດ໋ ໝາຕົວນີ້. ຄົງໄວ້ ແລ້ວກໍນັ່ງເບິ່ງເພິ່ນເຕີບ ນັ່ງພັກ ບໍ່ໄດ້ເຫັນລວຍ. ໂອ້ຍ ສີຂາວ ຍັງແຕ່ທີມງານເຮົາຫ້າຄົນລະບັດນີ້ ອອກເບິດລະ. ອອກເບິດລະບໍ່? ອອກມາຕັ້ງຫຼັກ ອອກຕັ້ງຫຼັກບໍ່? ໂອ້ ກິນເທົ່າໃດກໍບໍ່ຄັກ ຕ້ອງກິນຢູ່ຖ້ຳພະລັງ. ຊຸດນັ້ນແຫຼະພານປ່າ ຊຸດໝາເຈົ້າກິນຊີ້ນດອດໝູນຳໝູ່ຂ້ອຍໄປຕໍ່ຫາ. ໂອ້ ຄັກອີ່ຫຼີ ໝາກິນດອດ ໝາເພິ່ນກໍເລືອກກິນແຕ່ໂຕງາມ ຊີ້ນດອດຢູ່. ໂອ້ ເຈົ້າມັນສະຫຼາດ. ຊີ້ນສົມເລີຍ ສົດໆເລີຍ ນຸ້ມ. ລອງເບິ່ງ ພານກຸ້ງເນາະ. ຫໍ່ໃສ່ໜັງ. ເອົ້າ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ນາຍພານກໍຊິຂໍປິດຄລິບໄວ້ສ່ຳນີ້ເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນເນາະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປນຳບັກເວີທີ່ໄປອັນນັ້ນ ທີ່ນາຍພານທັບມື້ຄືນນີ້ເນາະ. ແຕ່ຕອນນີ້ເຮົາກໍຍັງບໍ່ທັນໄດ້ໄປນຳ ມາພໍ້ພານປ່າເພິ່ນໝານກ່ອນເນາະ. ຖ້າໄປຖ້າມາເພິ່ນກໍໄດ້ໝານກ່ອນເຮົາຊ້ຳບັດນີ້. ເອົ້າ ໄປລຸ້ນກັນທຸກຄົນ.